ເທບ. ໂດຍ ຢູ່ບ້ານພີນບໍ່ ຫຼືບ້ານ ບ້ານປະສົມໄຊ. ສົມໄຊ. ຮອດແລ້ວ ຮຽນລໍ. ສະບາຍດີເດີ ສະບາຍດີເດີ ສະບາຍພີ່ນ້ອງ. ກຳລັງຊິເລີ່ມໄປເດີນທາງເລີຍພີ່ນ້ອງເອີຍ ເປັນຮ້ອນແຮງ. ຄັບ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງ. ຄລິບນີ້ກະຊິເດີນທາງໄປທາງບ້ານລາດຕຶກເນາະ ເມືອງພີນໃກ້ໆແຫຼະທ່ານຜູ້ຊົມເອີຍເນາະ. ຕອນນີ້ກຳລັງຊິເລີ່ມໄປເນາະພີ່ນ້ອງ ໄປກັບເບົາໃຈ Channel ພີ່ນ້ອງເອີຍ. ບັນຍາກາດຍາມແລງເນາະພີ່ນ້ອງ ຕາເວັນເລີ່ມຊິຕົກດິນ ເພາະວ່າຕອນກາງເວັນຮ້ອນແຮງພີ່ນ້ອງ ຖ່າຍຄລິບບໍ່ໄດ້ ເພາະວ່າໂທລະສັບມັນກະຮ້ອນ ກ້ອງກະຮ້ອນເນາະພີ່ນ້ອງ ປະມານ 38 40 ອົງສາພີ່ນ້ອງ ກາງເວັນຮ້ອນຫຼາຍເນາະ. ດຽວຮັບຊົມນຳກັນເດີພີ່ນ້ອງ ກຳລັງຊິເດີນທາງອອກໄປທາງບ້ານລາດຕຶກພີ່ນ້ອງ ເທິງຕີນພູທາງເມືອງພີນພຸ້ນລະພີ່ນ້ອງ. ໄປ ດຽວຮັບຊົມນຳກັນເດີທ່ານຜູ້ຊົມ. ກຳລັງກຽມເຄື່ອງຂອງເບົາໃຈ. ກາງເວັນຮ້ອນແຮງເນາະເນາະ. ຮ້ອນນະ ຮຽນລໍ. ສະບາຍດີເດີ ສະບາຍດີເດີ ສະບາຍພີ່ນ້ອງ. ກຳລັງຊິເລີ່ມໄປເດີນທາງເລີຍພີ່ນ້ອງເອີຍ ກາງເວັນຮ້ອນແຮງ ເລີຍອອກໄປແລງໆພີ່ນ້ອງເອີຍ. ພໍດີເລີຍຖ່າຍແລງໆ ມັນຈຶ່ງບໍ່ຮ້ອນ ໂທລະສັບກະແບັດຈຶ່ງບໍ່ເສື່ອມໄວທ່ານຜູ້ຊົມເອີຍເນາະ. ໄປຕິດຕາມຮັບຊົມນຳກັນທ່ານຜູ້ຊົມ ທາງໝູ່ບ້ານລາດຕຶກແຫຼະ ຊິເປັນຈັ່ງໃດກະຖ້າເບິ່ງນຳກັນ ຮັບຊົມນຳກັນພີ່ນ້ອງ. ຕອນຊ່ວງນີ້ເຂົາກຳລັງອາດຈະໄປຫາອາບນ້ຳເນາະພີ່ນ້ອງ ຊ່ຳນີ້ໄລ່ແບ້ໄລ່ງົວເຂົ້າຄອກແຫຼະພີ່ນ້ອງເອີຍ. ແລງໆ ພໍດີເລີຍ ເບິ່ງວິຖີຊີວິດຍາມແລງທ່ານຜູ້ຊົມ. ຝາກຕິດຕາມຮັບຊົມນຳກັນເດີທ່ານຜູ້ຊົມ ກຳລັງຊິໄປພີ່ນ້ອງ ຂຶ້ນໄປທາງທິດຕາເວັນຕົກ ໄປທາງເມືອງເຊໂປນພຸ້ນແຫຼະ ແຕ່ວ່າບໍ່ຮອດເມືອງເຊໂປນມື້ນີ້ ຮອດແຕ່ເມືອງພີນນີ້ແຫຼະພີ່ນ້ອງ ແຕ່ວ່າຢູ່ທາງເຂດຊົນນະບົດເນາະ. ກຳລັງເດີນທາງ ດຽວຈະຖ່າຍໄລຍະໜຶ່ງ ແລະ ອັບເດດໄປຕາມໄລຍະເນາະພີ່ນ້ອງ. ພີ່ນ້ອງ ຕອນນີ້ກຳລັງເດີນທາງໄປຮອດໃນເມືອງ ໃນຕົວເມືອງພີນເລີຍຕອນນີ້ພີ່ນ້ອງ. ນີ້ແມ່ນກາງເມືອງພີນເລີຍນະພີ່ນ້ອງ. ຕອນນີ້ໃນເມືອງພີນກໍຄື ອັນນີ້ໄປເຊໂປນ ແລ້ວກໍໄປຕາດໄຮ ປ້າຍບອກ. ຊື້ເລກສົ່ງຜູ້ສາວບໍ່? ພີ່ນ້ອງ ຕອນນີ້ຮອດກາງເມືອງພີນແລ້ວພີ່ນ້ອງເນາະ ຢູ່ໃນກາງຈຸດໃຈກາງເມືອງພີນແລ້ວ ແຕ່ຈອດກັນແປງອັນກ້ອງໜ້ອຍໜຶ່ງພີ່ນ້ອງ ກ້ອງບໍ່ໄດ້ ບໍ່ໄດ້ ບໍ່ໄດ້ ແຕ່ວ່າເຫັນນ້ອງເຂົາເຈົ້າຂາຍເລກແລ້ວ ບາງທີຊິລອງຍ່າງເຂົ້າໄປຊື້ເລກກ່ອນພີ່ນ້ອງເອີຍ ເບິ່ງເຂົາເຈົ້າຂາຍເລກຫຍັງຢູ່ນີ້ເນາະພີ່ນ້ອງ. ເປັນແລງ ແລງ ຫາຊື້ເລກກັນພີ່ນ້ອງ. ສະບາຍດີ ຂາຍເລກ ຂາຍເລກຫົກໂຕ ເບິ່ງຊື້ເລກຊ່ອຍກ່ອນ ຊື້ເລກກ່ອນເລີຍເດ້ ເບິ່ງເລກຫຍັງເດ້ ເຮົາຊິນຳເລກປາກ່ອນ ນຳມາ ເອົາເລກ ເອົາເລກສອງໂຕ ເລກປາ ກົດບໍ່ ຫຼືອັນຈົດ? ໂຕສອງໂຕນະ ຈົດເອົາກໍໄດ້ແມ່ນບໍ່? ມັນໄດ້ເປີເຊັນຫຼາຍກວ່າແມ່ນບໍ່? ຄັນຈົດ ແມ່ນແຫຼະ ຄັນຈົດເອົາໄດ້ຫຼາຍກວ່າ ເພາະ 90 ເອົາເລກປາໝົດນາມເລີຍສອງໂຕນະ. ເອົາປາ ປານີ້ມັນມີສອງປາແມ່ນບໍ່? ມັນມີສອງປາ ປາ 01 ກັບປາ 30. ເອີ ເອົາໝົດເລີຍ ທັງປາ 01 ທັງປາ 30 ມີສີ່ປ່ອງບໍ່ແມ່ນບໍ່? ພໍດີທັງເອົາມາສອງປາ ພໍດີຫ້າປ່ອງ ຫ້າປ່ອງເນາະ. ໂອເຄ ໂອເຄ ສາວເນາະ ສາວຂາຍເລກ ສາວເມືອງພີນເນາະ. ເອົາປ່ອງເທົ່າໃດ? ໃສ່ປ່ອງ 5000 ກໍໄດ້ເນາະ. ນ້ອງນັກຮຽນແມ່ນບໍ່ນີ້? ແມ່ນ ຍັງຮຽນຢູ່. ເອີ ຮຽນຫ້ອງໃດແລ້ວນີ້? ມ.7 ແລ້ວ. ມ.7 ໂອ້ ກໍຊິຈົບ ກໍຈົບປີນີ້ແລ້ວເນາະ. ແມ່ນແຫຼະ. ນ້ອງຊື່ຫຍັງ? ຊື່ເພັດ. ຊື່ເພັດ. ໂດຍ ຢູ່ບ້ານພີນບໍ່ ຫຼືບ້ານ ບ້ານປະສົມໄຊ. ສົມໄຊ ເອີ. ຈົດເບີໃສ່ໄດ້ເດີ ເພາະວ່າຊິໂທຫາ. ຢູ່ນີ້ເນາະ ແລ້ວກະສຸ່ມເລກອັນນີ້ເນາະ ເລກຫົກໂຕນີ້ ໃສ່ສຸ່ມເອົາຕາມນີ້ກ່ອນ. ສຸ່ມ ເປັນໜຶ່ງເດີ ເປັນໜຶ່ງເດີ ສຸ່ມ ຊິເອົາໂຕໃດເດີ ສຸ່ມເບິ່ງເດີ ເອົາ 771 ສຸ່ມ 10 ພັນ ລອງເບິ່ງ ໃສ່ປ່ອງລະພັນ ເບິ່ງເດີ 10 20 30 40 50. 71 ເນາະ. ໂຕນີ້ເທົ່າໃດກໍ ໂຕນີ້ເທົ່າໃດກໍ 25 ບໍ? ແມ່ນແຫຼະ ລວມ 50 ພໍດີ ເອົາປ່ອງ 10 ພັນ ສຸ່ມໂຕນີ້ ແລ້ວກໍສຸ່ມໂຕນີ້ ສຸ່ມໂຕນີ້ ໂຕນີ້ ແມ່ນເນາະ ຢ່າງລະ 10 ພັນລະແມ່ນບໍ່? ຊິເອົາຢ່າງລະ 10 ພັນບໍ? ແມ່ນ. ແຕ່ວ່າສຸ່ມ ມັນບໍ່ໄດ້ເດ້ເນາະ ມັນຕ້ອງໄດ້ອອກໄປໝົດເດ້ເນາະ. ຢາກໄດ້ 10 ປ່ອງກໍໄດ້ ມັນແບບປ່ອງລະພັນ ແລ້ວກໍເອົາ 10 ປ່ອງກໍຊິໄດ້ 10 ພັນ. ອໍ ແຕ່ວ່າບໍ່ແມ່ນ ບໍ່ແມ່ນ ມັນນີ້ເອົາ ເຂົາເອີ້ນວ່າຫຍັງ ມັນນີ້ 50 ພັນແມ່ນບໍ່? ອັນນີ້ກໍ 10 ພັນເນາະ ສົມມຸດວ່າ 10 ປ່ອງແມ່ນບໍ່? ປ່ອງລະພັນ. ໂດຍ ອັນນີ້ກໍ 10 ພັນ. ຄັນສຸ່ມແລ້ວ ແມ່ນແຫຼະ ເປັນ 50 ຄັນ ແມ່ນ 50 50 60 70 75 ໂອເຄ ລອງສ່ຽງເບິ່ງພີ່ນ້ອງ ຊື້ ເພາະວ່າອ້າຍນັ້ນຊື້ແຕ່ໃນແອັບຕົວເອງນະ ແອັບທະນາຄານນັ້ນນະ. ລອງຊື້ນຳເຮົາກ່ອນ ເພື່ອເຮັງເລີຍ. ລອງເບິ່ງພີ່ນ້ອງ ບາງທີມັນ ສຸ່ມຕາມນີ້ເລີຍເນາະ. ໂດຍ ນ້ອງຫຍັງເກາະ ຊື່ຫຍັງເກາະ? ຊື່ເພັດ. ຊື່ເພັດ ຢູ່ບ້ານສົມໄຊ ຮຽນ ມ.7 ສາວ ມ.7 ສາວລາວ. ໄປຖ່າຍຄລິບພໍດີແວະຊື້ເລກນຳນ້ອງເພິ່ນໜ້ອຍໜຶ່ງພີ່ນ້ອງ. ອໍ ຕາເວັນ ໂອເຄ ດຽວຄັນຖືກເລກກໍພໍດີນ້ອງກໍເຮັງນຳກັນເລີຍ ໃຫ້ນ້ອງໃສ່ນ້ຳມັນລົດມາຂາຍເລກຕໍ່ໄປ. ເຮົາໄປຖ່າຍຄລິບຜູ້ສາວກັນໜ້ອຍໜຶ່ງເນາະ ຖ່າຍຄລິບນ້ອງໆເພິ່ນສຸ່ມເລກນຳເພິ່ນ ບາງທີຖືກເລກນຳເພິ່ນ. ນີ້ຄັນຖືກເລກນີ້ເຮົາດັງເລີຍນີ້ນະ. ດັງເລີຍບໍ? ຄັນຖືກເລກນີ້ເຂົາຮູ້ເລີຍ. ໃຜມາກາຍມາທາງນີ້ກໍມາແວະຊື້ເລກນຳນ້ອງເພິ່ນເດີ ນ້ອງຫຍັງເກາະ ນ້ອງສາ ເພັດ. ນ້ອງເພັດ ນ້ອງເພັດ. ຄືຊິໄດ້ຂາຍດີນຳຢູ່ນີ້ເນາະ. ຍັງຂາຍດີຢູ່ບໍ? ພໍໄດ້ຂາຍຢູ່ເລີຍ. ນີ້ພີ່ນ້ອງ ດຽວຖືກເລກຈຶ່ງວ່າຈັດໄປເລີຍ 70 75 ແມ່ນບໍ່? ແມ່ນແຫຼະ. ເອົາຍາວ ຊື້ແຕ່ໃນແອັບຕົວເອງນະ ມື້ນີ້ຊິມາຊື້ຢູ່ໃນອັນນີ້ ລອງເບິ່ງຊິຖືກ. ເຮັງໆ ຈະມີເຮັງ. ຢາກຊິເຮັດຫຍັງນະ? ເບິ່ງຕັ້ງກ້ອງກັບພີ່ນ້ອງ ເອົາເງິນໃຫ້ເພິ່ນນະ. ລຸ້ນ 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 ເບິ່ງຈີບມັນກ່ອນ. ຄັນໃຜເຫັນຖືກຕາມນີ້ແຫຼະ. ເລກສີ່ໂຕກໍມີຄືກັນ. ແສດງວ່າຖືກໂລດ ສີ່ໂຕກໍໄດ້ ສອງປ່ອງກໍໄດ້. ເງິນເຮົາກໍມີໃບງາມເລີຍ. ເປັນຫຍັງ ເຮັງໜ້ອຍເດີທ່ານຜູ້ຊົມເອີຍ ເຮັງກະໂອເຄເລີຍ. ມາຂາຍທຸກງວດບໍ່? ແຕ່ໜ້ອຍ ອັນນີ້ຍັງບໍ່ຮອດຂາຍທຸກງວດ ອັນນີ້ຂາຍອັນທິດໜຶ່ງຂາຍສາມເທື່ອ. ຂາຍຈັນ ພຸດ ແລ້ວກະສຸກ. ຈັກໜ້ອຍເດືອນ 4 ນີ້ອາດຈະໄດ້ຂາຍທຸກມື້. ເຂົາປ່ຽນໃໝ່ບໍ່? ແມ່ນແຫຼະ. ຂາຍທຸກມື້ເລີຍບັດນີ້ເນາະ. ແມ່ນ ປະມານເດືອນ 4 ຂາຍທຸກມື້. ມັນຊິອອກທຸກມື້ບັດນີ້ເນາະ. ໂອ້ ອັນນີ້ບໍ່ແນວກວັກເງິນກວັກຄຳນະ? ແມ່ນ ເອີ້ນລູກຄ້າໂດຍສະເພາະເລີຍ. ໂອ້ ຮ້ານອື່ນບໍ່ມີເດ້ນີ້ນະ. ໂດຍ ເປັນຮ້ານເຮົາ. ໂອເຄ ໂອເຄ ຂອບໃຈ ຂອບໃຈ. ໂດຍ ດຽວວັນຖືກແລ້ວຊິໂທຫາ. ອັນນີ້ກ່ອນ ໂອ້ຍ ຈັ່ງໃດກ່ອນເນາະ ຊິວ່າຫຍັງກ່ອນ ໄດ້ເລີຍເນາະ. ໄປ ບາດນີ້ເດີນທາງໄປພຸ້ນລະພີ່ນ້ອງ ທາງໝູ່ບ້ານບ່ອນຈຸດໝາຍທີ່ວ່າ ຕ້ອງມາຖ່າຍບໍ່ເອີຍ. ເກັບນ້ຳມັນໃນໝູ່ບ້ານນາທ່າລັງຄັບ. ຮອດໝູ່ບ້ານໂນນຍາງລະຕອນນີ້ເນາະ ຕອນນີ້ຮອດໝູ່ບ້ານໂນນຍາງແລ້ວທ່ານຜູ້ຊົມເອີຍ ໃກ້ຊິຮອດ. ປິດບໍ່ໄດ້ຫວາ? ປັດນະ ເຈົ້າລົງມາ ນີ້ ໂອ້ ນ້ຳແຫ້ງເນາະ ນ້ຳແຫ້ງ. ສະອາປາບໍ່ຈັກ ເຫັນບໍ່? ຮະ? ສຽງ ສະໄລ ບໍ່ໄດ້ປິດກໍໄດ້. ຖ່າຍໄປເລີຍເດີ. ສ່ຳໜ້າແຂ້ງ. ມັນນີ້ໃກ້ໆນະ ໄກແລ້ວໂອ້ ແມ່ນ. ເອົາແລ້ວ ຄິດວ່າໃຜໃຫ້ເບຍ ຄົນຮູ້ຈັກ ຂ້າງຫ້ອງເລີຍ. ຕົ້ນໝາກນີ້ແມວບໍ່ນີ້? ບໍ່ແມ່ນເນາະ ນ້ຳ. ຮອດໝູ່ບ້ານແລ້ວທ່ານຜູ້ຊົມ. ຫາເບິ່ງສາວອາບນ້ຳເດີ. ອາບໄປເລ່ນ. ຕອນນີ້ຮອດໝູ່ບ້ານແລ້ວພີ່ນ້ອງເອີຍ ຮອດຈຸດໝາຍແລ້ວ. ໂອເຄ ຮອດບ້ານແລ້ວພີ່ນ້ອງເອີຍ ແລ້ວບ່າວທິດຊິໄປຖ່າຍຄລິບ. ພໍດີຊິເຂົ້າໄປຫານ້ອງນ້ອຍແລ້ວພີ່ນ້ອງ ບັດນີ້ ດຽວຊິເຮັດອີກຄລິບໜຶ່ງ. ຄລິບນີ້ກໍຄືເປັນຄລິບການເດີນທາງມາຮອດໝູ່ບ້ານພີ່ນ້ອງ. ເຂົາເຈົ້າເຮັດຫຍັງນະ ຄືໄປພຸ້ນໝົດ. ຕອນນີ້ມາຮອດໝູ່ບ້ານແລ້ວພີ່ນ້ອງເອີຍເນາະ. ບັນຍາກາດຍາມແລງ ຄົນມາແຕ່ໄຮ່ແຕ່ນາແຕ່ສວນ. ທາງນີ້ເປັນກໍຫວາຍ ເກີດຕາມທຳມະຊາດພີ່ນ້ອງ ກັບກໍໄຜ່ນີ້ກະເນາະ ໃນໝູ່ບ້ານນີ້. ເດ້ພີ່ນ້ອງ ອັນນີ້ເປັນບ່ອນເຂົາເຈົ້າປູກຜັກກິນ ຫຼື ໝາກເຜັດພີ່ນ້ອງ ປູກໃນເຮືອນເລີຍ. ເວລາໃຊ້ນ້ຳລ້າງຖ້ວຍແລ້ວກໍຫົດຜັກເລີຍ ຖືວ່າໃຊ້ນ້ຳເປັນປະໂຫຍດ. ເວລາລ້າງນັ້ນລ້າງນີ້ກໍຫົດຜັກເລີຍພີ່ນ້ອງເອີຍເນາະ ຢູ່ໃນຊານ. ເພາະວ່າຢູ່ບ້ານເພິ່ນມັນບໍ່ມີນ້ຳໃດ ບໍ່ມີນ້ຳປະປາພີ່ນ້ອງ ເພິ່ນຕັກນ້ຳຫ້ວຍມາແລ້ວ ລ້າງຂອງຢູ່ຂອງກິນແລ້ວຫົດນີ້ເລີຍພີ່ນ້ອງ ກໍເປັນແບບນີ້ ສະບາຍແບບບໍ່ໄດ້ຕ້ອງໄປຫົດຜັກອີກຫັ້ນນະ.